ໃນວັນທີ 25 ພຶດສະພາ 2026 ທີ່ກົມຕຳຫຼວດກວດຄົນເຂົ້າອອກເມືອງ ໄດ້ຈັດກອງປະຊຸມພົບປະແລກປ່ຽນສອງຝ່າຍລະຫວ່າງ ກົມຕຳຫຼວດກວດຄົນເຂົ້າອອກເມືອງ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບລາວ ກັບກົມຕຳຫຼວດກວດຄົນເຂົ້າອອກເມືອງ ກະຊວງປ້ອງກັນຄວາມສະຫງົບຫວຽດນາມ ໂດຍການເປັນປະທານຮ່ວມຂອງທ່ານພັນເອກ ເພັດດາວົງ ແກ້ວກັນຍາ ຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງລາວ ແລະ ທ່ານພັນເອກ ວູ ວັນກັນ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ການພົບປະແລກປ່ຽນບົດຮຽນວຽກງານກວດຄົນເຂົ້າອອກເມືອງຄັ້ງນີ້ ແມ່ນປະຕິບັດພາຍໃຕ້ບົດບັນທຶກຂອງກອງປະຊຸມຮ່ວມມືຮັກສາຄວາມສະຫງົບຄັ້ງທີ 16 ຂອງການນຳສອງກະຊວງປ້ອງກັນຄວາມສະຫງົບລາວ-ຫວຽດນາມ. ທີ່ສຳຄັນແມ່ນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບແບບພິເສດ, ການຮ່ວມມືຮອບດ້ານ, ວາງແຜນການພັດທະນາ ແລະ ແລກປ່ຽນທັດສະນະແນວທາງຂອງວຽກງານກວດຄົນເຂົ້າອອກເມືອງຮ່ວມກັນ. ໂອກາດນີ້ ທັງສອງຝ່າຍຍັງໄດ້ແລກປ່ຽນວຽກງານວິຊາສະເພາະຮ່ວມກັນ ເປັນຕົ້ນແມ່ນ ການສ້າງກົນໄກການຮ່ວມມື, ການຝຶກອົບຮົມກໍ່ສ້າງພະນັກງານ, ການສະໜອງອຸປະກອນເຕັກນິກວິຊາສະເພາະ ແລະ ສ້າງຕັ້ງຈຸດປະສານງານໃນຂົງເຂດວຽກງານກວດຄົນເຂົ້າອອກເມືອງຂອງສອງຝ່າຍ ໃຫ້ມີຄວາມກົມກຽວກັນຫຼາຍຂຶ້ນ, ພ້ອມທັງຊຸກຍູ້ການແລກປ່ຽນວຽກງານວິຊາສະເພາະ ຄື ການແລກປ່ຽນຂໍ້ມູນຂ່າວສານ, ສະພາບການສາທິດທົດລອງກຳລັງສັນຕິບານເທິງເວຫາ ໃນບາງຖ້ຽວບິນການຄ້າລະຫວ່າງສອງປະເທດ, ການສ້າງບັນດານິຕິກຳເພື່ອຮ່ວມມືກັນໃນການຮັກສາຄວາມສະຫງົບ ແລະ ຄວາມປອດໄພຂອງຖ້ຽວບິນລະຫວ່າງສອງປະເທດ. ຈາກນັ້ນ ທັງສອງຝ່າຍໄດ້ລົງນາມເຊັນບົດບັນທຶກການຮ່ວມມື ເພື່ອສືບຕໍ່ວຽກງານທີ່ໄດ້ປຶກສາຫາລືໃນກອງປະຊຸມຄັ້ງນີ້. ຕາງໜ້າຝ່າຍລາວເຊັນໂດຍທ່ານພັນເອກ ເພັດດາວົງ ແກ້ວກັນຍາ ຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງລາວ ແລະ ຕາງໜ້າຝ່າຍຫວຽດນາມເຊັນໂດຍທ່ານພັນເອກ ວູ ວັນກັນ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງຫວຽດນາມ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.